ສະບາຍດີທຸກຄົນ, ຄລິບນີ້ສຸກຈະມາສອນວິທີການກວດຊອກເບິ່ງ username ຫຼືວ່າຊື່ຫຼິ້ນ ແລະ QR code ການໂອນເງິນຂອງຕົວເອງເນາະທຸກຄົນເນາະ. ໂອເຄ, ອັນດັບແລກໃຫ້ທຸກຄົນນີ້ກົດເຂົ້າໄປຢູ່ໃນສາມຂີດນີ້ເລີຍທຸກຄົນ. ກົດເຂົ້າໄປປຶບເນາະທຸກຄົນເນາະ, ໃຫ້ທຸກຄົນນີ້ເຫັນບໍ່? ກົດຄຳວ່າກະເປົາເລີຍເດີທຸກຄົນເດີ. ໂອເຄເນາະທຸກຄົນເນາະ, ຢູ່ໃນກະເປົານີ້ ເຮົາກົດເຂົ້າໄປຢູ່ໃນເຕີມເງິນເລີຍທຸກຄົນ. ປຶບ ກົດເຂົ້າໄປເຕີມເງິນປຶບເນາະທຸກຄົນເນາະ, ມັນກໍຈະມີເຄືອຂ່າຍພາຍໃນເນາະທຸກຄົນເນາະ. ສຳລັບຕົວນີ້ ຈະເປັນ ID ຫຼືວ່າ user ຂອງເຮົາທີ່ໃຊ້ໃນການໂອນເງິນ, ກໍຄືສາມາດຄັດລອກເອົາຕົວນີ້ເລີຍທຸກຄົນ. ຫຼືວ່າເຮົາສາມາດເອົາ QR code ໄປສະແກນກໍໄດ້, ກໍຄືຕົວນີ້ເນາະທຸກຄົນເນາະ, QR code. ໂອເຄເນາະທຸກຄົນເນາະ. ສຳລັບຕົວນີ້ແມ່ນການໂອນພາຍໃນເດີທຸກຄົນເດີ, ເຊິ່ງວ່າຕົວນີ້ຈະເປັນ ID ຫຼືວ່າ user ຂອງເຮົາເລີຍ. ສ່ວນວ່າຕົວນີ້ຈະເປັນ QR code ຂອງເຮົາເນາະ, ທີ່ວ່າເຮົາຈະໃຊ້ໃນການເຕີມເງິນເຂົ້າມາ. ແລະ ມີອີກອັນໜຶ່ງກໍຄືເຄືອຂ່າຍຄຣິບໂຕ, ກໍຄືເຄືອຂ່າຍພາຍນອກເນາະທຸກຄົນເນາະ. ຕົວນີ້ເຫັນບໍ່ທຸກຄົນ? ຕົວນີ້ຈະເປັນ ID ຫຼືວ່າ user ຂອງເຮົາ ຫຼືວ່າທີ່ຢູ່ກະເປົາຂອງເຮົາເນາະທຸກຄົນເນາະ, ສຳລັບການໂອນເງິນເຂົ້າມາຜ່ານເຊນນອກ ກໍຄືບໍ່ວ່າຈະເປັນ Binance ບໍ OKX ບໍ ຫຼືວ່າ Bitkub ບໍ Satang Pro ບໍເນາະທຸກຄົນເນາະ. ເຮົາສາມາດຄັດລອກເອົາທີ່ຢູ່ ຫຼືວ່າ ID ຕົວນີ້ໄປເລີຍ ຫຼືວ່າເຮົາສາມາດແຄປເອົາ QR code ຕົວນີ້ໄດ້ຄືກັນເນາະທຸກຄົນເນາະ. ທຸກຄົນສາມາດແຄປເອົາຕົວນີ້ໄປໂອນເຂົ້າມາໄດ້ຄືກັນ. ສະນັ້ນມັນຈະມີຢູ່ສອງກໍລະນີ ກໍຄື ກໍລະນີທີໜຶ່ງກໍຄືໂອນຜ່ານເຄືອຂ່າຍພາຍໃນ ກໍຄື P2P ເນາະທຸກຄົນເນາະ, ເລກ ID ຈະເປັນຕົວນີ້ ແລະ QR ຈະເປັນຕົວນີ້. ສ່ວນວ່າກໍລະນີທີສອງກໍຄືຜ່ານເຄືອຂ່າຍຄຣິບໂຕເນາະທຸກຄົນເນາະ, ເລກ ID ຫຼືວ່າທີ່ຢູ່ຈະເປັນຕົວນີ້, ສ່ວນວ່າ QR ກໍຈະເປັນຕົວນີ້ເດີທຸກຄົນເດີ. ສະນັ້ນສຳລັບຕົວນີ້ຈະເປັນວິທີການກວດສອບເບິ່ງ username ຫຼືວ່າ ID ຫຼືວ່າ QR code ການໂອນເງິນຂອງຕົວເອງເນາະທຸກຄົນເນາະ. ສະນັ້ນສຳລັບຜູ້ໃດຢາກຝາກເງິນເຂົ້າມາ ກໍສາມາດຝາກເຂົ້າຜ່ານສອງຊ່ອງທາງນີ້ໄດ້ເລີຍເດີທຸກຄົນເດີ.